ນີ້ກໍຊິມາເຕືອນໄພເດີພີ່ນ້ອງເດີ ຫຼັງຈາກທີ່ເຫັນຂ່າວນີ້ເນາະ ທີ່ວ່າຫຼິ້ນໂທລະສັບ ແລະ ຜ່າຜາເນາະ. ເຫດນີ້ແມ່ນເກີດຂຶ້ນຢູ່ບ້ານນາພູເນາະ ບ້ານນາຫົວພູ ແຂວງບໍລິຄຳໄຊເນາະ ຖ້າຈຳບໍ່ຜິດເນາະ ກໍຂໍໂທດອະໄພນຳເນາະ. ຖືວ່າເປັນເລື່ອງອາທາຮອນເນາະ ເປັນເລື່ອງອາທາຮອນ ທີ່ວ່າເປັນໄວລຸ້ນ ຂໍອະນຸຍາດເອົາຮູບຂຶ້ນເນາະ ທີ່ວ່າຂອງຜູ້ກ່ຽວເພິ່ນໄດ້ໂພສລົງເນາະ ເປັນວ່າເຫດການເກີດຂຶ້ນຈາກຫຼິ້ນໂທລະສັບ ແລະ ຜ່າຜາເນາະ. ອັນເຫດແບບວ່າ ຕາມພາສາໄວລຸ້ນເນາະ ແບບວ່າຝົນຕົກຟ້າເຫຼື້ອມກໍບໍ່ສົນຈັ່ງຊີ້ນະ. ບາງຄົນກໍຕິດເກມຕິດອີ່ຫຍັງເນາະ ເຕືອນໄພເນາະ ຜູ້ໃດທີ່ ຊ່ວງນີ້ເປັນຊ່ວງຍາມຝົນເດ້ເນາະ ໃຫ້ລະມັດລະວັງກັນເດີພີ່ນ້ອງເອີຍ ອັນຕະລາຍທີ່ສຸດ. ຖືວ່າຖ້າໄປເຈີກັບຕົວເອງ ຄືວ່າຖ້າມັນພາດ ຄືວ່າເສຍຊີວິດເລີຍນະເນາະ ຄືຈັ່ງຊີ້ລະ ຖ້າມັນພາດມາເນາະ ກໍຍ້ອນທີ່ວ່າແບບລົບຫຼູ່ຄືວ່າເນາະ ແບບບໍ່ຢາກເຊື່ອ ໃຜເວົ້າກໍບໍ່ຢາກເຊື່ອອີ່ຫຍັງເນາະ ແບບຕາມໃຈຕົວເອງຊະ ເອົາແບບງ່າຍໆເນາະ ຕາມໃຈຕົວເອງ ແບບໃຜເວົ້າກໍບໍ່ຟັງເນາະ ໃຫ້ລະມັດລະວັງເນາະ. ນີ້ລະ ຖ້າມັນເກີດຂຶ້ນຄືຈັ່ງຊີ້ແຫຼະເນາະ ຂະໜາດງົວຢູ່ຕາມຕົ້ນໄມ້ມັນກໍຍັງຜ່າ. ເອົ້າ ເຕືອນໄພເນາະ ສ່ຳນີ້ລະພີ່ນ້ອງເອີຍ.